ຳລັບຄືນນີ້ນີ້ ເຮົາຊິຖ້າເບິ່ງວ່າຄົນທີ່ສ້າງທີ່ພັກອັນນີ້ ຫຼືວ່າສ້າງກະຕູບອັນນີ້ ເຂົາຈະມານອນຫຼືບໍ່ເນາະ. ເຮົາມາລຸ້ນນຳກັນເລີຍ. ສຽງໝາເຫົ່າ. ຈັກຄືນແລ້ວພວກນ້ອງມານອນຢູ່ກະຕູບອັນນີ້? ສອງ ສອງຄືນແລ້ວ. ມາເບິ່ງເພິ່ນຂຶ້ນນອນ. ໂອ້ ເອົາກະສອບປົກເນາະ ຕາງຜ້າຫົ່ມ ຄືຊິອຸ່ນດີເນາະ. ນອນຫຼັບແລ້ວ. ສຳຄັນສຸດນີ້ເຮົາຕ້ອງເຄົາລົບເຈົ້າທີ່ເຈົ້າທາງ ຫຼືວ່າເຈົ້າປ່າເຈົ້າເຂົາເນາະ.ກາບສະບາຍດີເບິດສູ່ຄູ່ສູ່ຄົນ ທຸກໃຈທຸກມຸມທີ່ໜ້າຮັກທຸກທ່ານ. ສຳລັບວັນນີ້ຂ້ອຍກໍພານ້ອງແຍກເຂົ້າມານອນປ່າ ກໍຄືຕອນນີ້ເຮົາກໍນັ່ງຢູ່ໃນປ່າແລ້ວເນາະ. ປ່າເຂດນີ້ກໍເປັນປ່າທີ່ໃກ້ອັນນັ້ນ ໄຮ່ຂອງເຮົາເນາະ ໄຮ່ທີ່ເຮົາຫາກະເຮັດຖຽງສຳເລັດຫັ້ນແຫຼະ ໄຮ່ໃກ້ບ້ານນີ້ແຫຼະເນາະ. ຈາກນີ້ເຮົາຍ່າງໄປກໍປະມານ 10 ແມັດກໍຮອດໄຮ່ແລ້ວ. ແລ້ວເປັນຈັ່ງໃດນັ້ນ ກໍມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນຄ່ຳຄືນນີ້ ວ່າເຮົາມີການເຄື່ອນໄຫວແບບໃດແດ່ເນາະ ແລ້ວກໍມີຫຍັງສິ່ງທີ່ແປກໆໃຫ້ທຸກຄົນໄດ້ເບິ່ງເນາະ. ໂອ້ ລູກອະດືດມັນມາກັບອະດືດ. ໂອ້ ຄວາມມັນດີໃຈມັນໄດ້ພໍ້ພວກເຮົາຢູ່ນີ້ເນາະ. ອະດືດນີ້ກໍມັນຢູ່ໃນຖຽງໄຮ່ ແຕ່ວ່າມັນເຫັນເຮົາ ມັນກໍເລີຍອອກມາຫາ ເຫັນບໍ່? ມັນດີໃຈ. ແລ້ວກໍສິ່ງທີ່ແປກທີ່ສຸດ ເຮົາຊິພາມາເບິ່ງກ່ອນທີ່ເຮົາຈະສ້າງທີ່ນອນທີ່ຢູ່ເນາະ ກໍຄືອັນນີ້ເນາະ ທຸກຄົນເບິ່ງນີ້ ທຸກຄົນສັງເກດເບິ່ງເນາະ. ນ້ອງແຍກພາມາເບິ່ງເລີຍເນາະ ໄປເບິ່ງຢູ່ໃນເປັນຈັ່ງໃດເນາະ. ເຂົາເຈົ້າສ້າງທີ່ພັກໄວ້ ເຂົາເອົາກະສອບມາບັງໄວ້ ເຂົາສ້າງທີ່ພັກເນາະ. ອັນນີ້ແມ່ນການສ້າງລິ້ນທີ່ພັກຂອງນ້ອງໆເນາະ. ອັນນີ້ກໍສົງໄສຜູ້ໜຶ່ງທີ່ເຂົ້າມາສ້າງເນາະ ຜູ້ໜຶ່ງນອນໄດ້ຢູ່ນີ້. ໂອ້ ໄປເບິ່ງຕູບໃໝ່ອີກ ປົກປິດເບິດນີ້. ນີ້ ຢູ່ນີ້ກະຕູບສອງຫຼັງນະ ເຂົາເຈົ້າເຮັດ. ໂອ້ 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 ນ້ອງແຍກນອນ. ທີ່ພັກອັນນີ້ຄືຊິນຸ່ມດີນະ ມັນນຸ່ມດີອີ່ຫຼີຮະ ເວລານອນມັນຕີງໄປຕີງມາ. ໂອ້ ແປກທີ່ສຸດເລີຍນະ. ນ້ອງໆທີ່ມາສ້າງທີ່ພັກອັນນີ້ກະອາຍຸປະມານ 15 ປີລົງມາເນາະ ເພື່ອເຂົາເຮັດກິດຈະກຳບາງຢ່າງ ການຫຼິ້ນການຊຸມແຊວນີ້ແຫຼະເນາະ. ເອົາ ອອກມາ ມາເບິ່ງອີກ ກະຕູບນີ້ ໃໝ່ໆເດ້ ເຂົາສ້າງອັນນີ້ ເອົ້າ ບ່ອນເຂົາເຈົ້າດັງໄຟນີ້. ຕູບອັນນີ້ເປັນຕູບທີ່ໃຫຍ່ສຸດ ໃຫຍ່ສຸດໃນສາມຕູບທີ່ເຮົາໄດ້ເຫັນ. ຕູບຫຼັງນີ້ໃຫຍ່ສຸດເລີຍ. ໂອ້ ເຂົາປູກດ້ວຍກະສອບ ທຸກຢ່າງນີ້ດ້ວຍກະສອບເບິດ ເຂົາເຈົ້າເຮັດ. ໂອ້ ໜ້າຈະອຸ່ນດີຢູ່ແບບນີ້. ນອນເບິ່ງນ້ອງໃຫຍ່. ຕູບຫຼັງນີ້ນີ້ໜ້າຈະນອນໄດ້ສອງຄົນເລີຍ ພໍດີສອງຄົນ ເຂົານອນຢູ່ນີ້. ຕູບໃຫຍ່ກວ້າງເນາະ ສົງໄສຕູບນີ້ນີ້ສອງຄົນນອນ. ຖ້າວ່າມີໝູ່ເປັນຜູ້ຍິງເນາະ ຫຼືວ່າແບບເວົ້າງ່າຍໆຊະ ເປັນແຟນເປັນຊູ້ເນາະ ເດັກນ້ອຍລຸ່ມ 15 ປີເນາະ ເຂົາກະພາມານອນ ແຕ່ວ່າເຂົາບໍ່ໄດ້ເຮັດຫຍັງດອກ ມີແຕ່ເຂົາມານອນຊື່ໆເນາະ. ໂອ້ ແປກດີອີ່ຫຼີນີ້ທຸກຄົນ. ມີໄຟອີກ ເຂົາເອົາໄວ້ຢູ່ນີ້. ໂອ້ ແປກເລີຍເນາະພີ່ນ້ອງເອີຍ ເຂົາເຈົ້າເອົາໄຟມາໄວ້ຢູ່ນີ້ອີກ. ໂອ້ ນ້ອງແຍຄືຊິອຸ່ນ ເຂົ້າມານັ່ງຢູ່ໃນ. ທີ່ພັກນຸ້ມຂະໜາດ ເຂົາເຈົ້າສ້າງໄວ້. ອອກມາ ອອກມາ ບໍ່ຕ້ອງຫຼິ້ນ ປະໄວ້ໄຟຫັ້ນ. ບ່ອນເຂົາເຈົ້າດັງໄຟເນາະ ນີ້ ກະດູກປາ. ສົງໄສເຂົາເອົາເຂົ້າມາກິນຢູ່ນີ້ເລີຍ. ເຫັນກະດູກປາຢູ່ນີ້ ມັນເສດເຫຼືອ ນີ້ ປາແຫ້ງ. ໂອ້ ນ້ອງໆນີ້ເຂົາຫຼິ້ນແບບສະໜຸກໆ. ບໍ່ວ່າແຕ່ນ້ອງໆລຸ້ນນີ້ ລຸ້ນເຮົາກະເຄີຍຫຼິ້ນແບບນີ້ຄືກັນ. ໄປ ໄປຫາບ່ອນຕັ້ງທີ່ນອນທີ່ຢູ່ຂອງເຮົາອີກ ຫາສະຖານທີ່ທີ່ເໝາະສົມແດ່ນະ. ນີ້ ບ່ອນນີ້ກໍໄດ້ນະ ເຮົາເອົາເຕັນມາກາງນະ ບໍລິເວນນີ້ ມັນແຕ່ຊິທາງອອກເບື້ອງນັ້ນໜ້ອຍໜຶ່ງນະ ທາງຍ່າງອອກ ແລ້ວກໍເອົາເຕັນມາກາງໄວ້ເລີຍ. ມີດທີ່ເຮົາສັ່ງຊື້ຈາກອອນລາຍ. ເອົາ ນ້ອງແຍກແກະອອກ. ທາງອອກອີກ. ບໍ່ຕ້ອງທາງກວ້າງກໍໄດ້ ສ່ຳພໍດີເຮົາປູອັນນັ້ນເຕັນ ຫຼືວ່າກາງເຕັນ. ນີ້ໆໆ ຕັດອອກອີກ ຕົ້ນໄມ້ອັນນີ້. ຕັດອອກ ໜ້າຈະພໍດີສ່ຳນີ້. ໃບອັນນີ້ກະປູເລີຍນະ ມັນຈຶ່ງນຸ້ມດີເວລາເຮົານອນ. ພື້ນທີ່ມັນກະກວ້າງແລ້ວເນາະ ສ່ຳເຮົາກາງເຕັນ. ປະຕູເບື້ອງນີ້. ສຽງຄົນເລື່ອຍໄມ້ຢູ່ບ້ານ. ສ່ຳນີ້ແຫຼະ ສ່ຳພໍດີ. ເອົາອັນນີ້ມັດໄວ້ ບ່ອນຈອມສູງສຸດຂອງເຕັນ ແລ້ວຊິເອົາເຫຼັກມາສຽບລົງແຕ່ລະແຈ. ເຫຼັກສີ່ຂ້າງ ສີ່ອັນ ສຽບໄວ້ທາງນີ້ກ່ອນ. ຖືວ່າສຳເລັດເນາະ ເຮົາກາງເຕັນ. ຕອນນີ້ນີ້ເຮົາເຂົ້າປ່ານີ້ບໍ່ຍາກແລ້ວເນາະ ເຮົາບໍ່ໄດ້ສ້າງທີ່ພັກ ມີແຕ່ເອົາເຕັນມາກາງ ກໍຖືວ່າທີ່ພັກທີ່ສົມບູນແລ້ວເນາະ. ຄັ້ງແລກຂອງນ້ອງແຍກທີ່ໄດ້ນອນເຕັນເນາະ. ຜ່ານມານີ້ເຮົາບໍ່ເຄີຍພານ້ອງແຍກນອນເຕັນ. ຜ້າຫົ່ມສອງຜືນເຮົາເອົາມາເນາະ. ນີ້ ນອນສະບາຍແລ້ວບາດນີ້ ປອດໄພຈາກອັນມະແລງທີ່ມີພິດເນາະ ເພາະວ່າມັນໄດ້ກັນເບິດເນາະ. ພວກເຮົາກະເຂົ້າໄປນອນພັກຜ່ອນ ນອນພັກຜ່ອນກ່ອນ ແລ້ວຈຶ່ງຄ່ອຍອອກໄປຊອກຟືນເນາະ ມາກໍ່ໄຟ. ມີຫຍັງສຽງທີ່ຢູ່ໃນບ້ານ ແບບວ່າສຽງດັງແຮງ ເຮົາກໍຈະໄດ້ຍິນເນາະ ເພາະວ່າບໍລິເວນນີ້ກໍເປັນບໍລິເວນທີ່ສູງແດ່ເນາະ ສູງກວ່າຢູ່ບ້ານເຮົາ. ຕີດຊິບໄວ້ນະ ນອນແບບນີ້ນະ ປ້ອງກັນຍຸງດ້ວຍ ບໍ່ໃຫ້ຍຸງມັນເຂົ້າໄປໃນເຕັນໄດ້. ຖ້າວ່າກາງຄືນເຮົາກໍຕ້ອງເອົາໂຕນັ້ນມາປິດໄວ້. ລຽບຮ້ອຍ ເຮົາປິດໄວ້ ເປັນທີ່ພັກທີ່ສົມບູນແບບທີ່ສຸດເລີຍ ຂອງການນອນປ່າ. ສອງຄົນນີ້ພໍດີນອນ ສາມຄົນກໍນອນໄດ້ຄືກັນ. ນີ້ມັນຍັງວ່າງ ເບິ່ງນີ້ ທຸກຄົນເຫັນບໍ່? ສາມຄົນນອນໄດ້ ແຕ່ວ່າມັນຢາກນອນບຽດກັນແດ່ ແບບວ່າໂຕເຮົາຍັງຕິດໃສ່ເຕັນເນາະ ແຕ່ວ່າສອງຄົນນີ້ບໍ່ຕິດງ່າຍເນາະ. ປອງນີ້ ລະບາຍອາກາດ ຖ່າຍເທຂ້າງນອກ. ໂອເຄ ມີແຕ່ເຮົາຊິອອກຈາກເຕັນ ຊອກຟືນມາດັງໄຟກ່ອນ. ເຮົາຊິດັງໄຟກັບບ່ອນເຂົາເຈົ້າດັງໄຟນີ້ແຫຼະເນາະ. ຂ້າງນີ້ກໍກະຕູບຂອງເຂົາເຈົ້າເນາະ. ຟືນກໍມີແຕ່ດົນນ້ອຍ ບໍ່ມີດົນໃຫຍ່. ຟືນສ່ຳນີ້ກໍພໍດີສ່ຳເຮົາປຸງອາຫານການກິນນີ້ແຫຼະ ເພາະວ່າປົກກະຕິເວລາເຮົານອນ ເຮົາກໍບໍ່ໄດ້ນອນໃກ້ໄຟໃກ້ຟືນດອກ ເຮົາກໍເຂົ້າໄປນອນຢູ່ໃນເຕັນ. ບໍ່ຄືເຮົາສ້າງທີ່ພັກແບບວ່າບໍ່ມີສິ່ງປິດກັ້ນ ເຮົາຕ້ອງນອນໃກ້ໄຟເພື່ອມັນອຸ່ນ. ແຕ່ວ່າອັນນີ້ນີ້ ຟືນເຮົາຊອກສຳລັບເຮົາເຮັດອາຫານການກິນເທົ່ານັ້ນ. ອັນນີ້ເຮົາຈົ່ງໄວ້ຕອນເດິກໆເນາະ ບາງທີເຮົາລຸກມາເຮົາກໍສຸມໄຟເນາະ. ເຮົາເຮັດບ່ອນເຮົາຄ້າງໝໍ້ ລອງຄ້າງເບິ່ງມັນຈະພໍດີຫຼືບໍ່. ໜ້າຈະໂອເຄຢູ່ສ່ຳນີ້ ສູງໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ. ອັນນີ້ກະປ໋ອງແຈ່ວ. ສ່ວນວັນນີ້ກໍບໍ່ມີຫຍັງມາກມາຍ ເລື່ອງອາຫານການກິນກໍຄືເອົາໝີ່ສອງຫໍ່ເນາະ ເອົາໝີ່ສອງຫໍ່ ແລ້ວກະໄຂ່ສອງຟອງເນາະ ໄຂ່ສອງຟອງ ແຕ່ວ່າເຮົາຕ້ອງຕົ້ມສອງຄັ້ງເນາະ ເພາະວ່າການໝັກຂອງຂ້ອຍກັບນ້ອງແຍກມັນຕ່າງກັນເນາະ. ນ້ອງແຍກນີ້ມັກກິນແບບວ່າໄຂ່ນີ້ປະສົມກັບໝີ່ເນາະ ແຕ່ສ່ວນຂອງຂ້ອຍນີ້ບໍ່ມັກເນາະ. ຂອງຂ້ອຍນີ້ຕົ້ມເປັນໜ່ວຍ ແລ້ວກະກິນແບບເມື່ອມັນສຸກຈຶ່ງກິນເນາະ ບໍ່ໄດ້ປົນກັບໝີ່ເນາະ. ເພາະສະນັ້ນເຮົາຕ້ອງຕົ້ມຂອງຂ້ອຍກ່ອນເນາະ ແລ້ວຈຶ່ງຄ່ອຍຕົ້ມຂອງນ້ອງແຍກອີກ. ໜ້າແລ້ງແບບນີ້ນີ້ສະບາຍ ເຮົາດັງໄຟ. ເອົາໄຂ່ລົງກ່ອນ. ໝີ່ນີ້ເຮົາຊື້ຢູ່ໃສຢູ່ໃສກໍຕາມ ເຮົາຕ້ອງເບິ່ງເນາະ ວັນທີຜະລິດ ແລ້ວກະວັນໝົດອາຍຸ. ອັນນີ້ແມ່ນວັນທີ 23 ເດືອນ 4 ປີ 2025 ໝົດອາຍຸ. ເຂົາຜະລິດແມ່ນວັນທີ 23 ເດືອນ 10 2024. ສ່ວນຫຼາຍຄົນຫວຽດເຂົາມາຂາຍຢູ່ບ້ານເຮົາ ຫຼືວ່າຢູ່ຮ້ານແບບວ່າແຖວບ້ານນອກບ້ານນານີ້ ປະເພດໝີ່ນີ້ ບໍ່ວ່າແຕ່ໝີ່ນະ ເຄື່ອງຂອງອື່ນໆກໍສ່ວນຫຼາຍບາງອັນນີ້ໝົດອາຍຸ ແຕ່ວ່າເຂົາບໍ່ໄດ້ຖິ້ມເດ້ ເຂົາຂາຍເລີຍນະ. ປະຊາຊົນນີ້ເຂົາບໍ່ຮູ້ດອກວ່າມັນໝົດອາຍຸຫຼືຍັງ ເຂົາກໍຊື້ຫັ້ນແຫຼະເນາະ ເພາະວ່າເຂົາບໍ່ຮູ້. ໃສ່ຢູ່ນີ້ເລີຍຊະ ເຄື່ອງປຸງ. ນ້ຳມັນ ນ້ຳມັນນີ້ໃສ່ບໍ່ຫຼາຍ ເພາະວ່າຂ້ອຍນີ້ບໍ່ມັກປານໃດປະເພດນ້ຳມັນ. ສ່ຳນີ້ ນີ້ ເອົາໝີ່ລົງເລີຍ. ຈະເອົາລົງເນາະ. ເຂົາຫຼົ່ນດ້ວຍໄມ້ເນາະ. ພໍດີສຸກເລີຍ ໝີ່ ປ່ອງອອກບາດນີ້. ໂອ້ ດີເຕັມເລີຍ. ສ່ວນຂອງເຮົານີ້ລຽບຮ້ອຍ ຕັກອອກໃສ່ອັນຄານີ້. ສ່ວນອັນນີ້ນີ້ຍັງຮ້ອນ ເມື່ອມັນເຢັນເຮົາຈຶ່ງຄ່ອຍປອກເປືອກມັນ. ສູດທີ່ນ້ອງແຍກມັກກິນແບບນີ້ ຕົ້ມໝີ່ສຸກແລ້ວກະໃສ່ໄຂ່ ໄຂ່ກະບໍ່ໄດ້ຕີຊ້ຳ. ໝີ່ຂອງນ້ອງແຍກກະສຸກພໍດີ. ສ່ວນຂອງເຮົານີ້ກະພໍດີອຸ່ນເນາະ ຍັງບໍ່ທັນເຢັນ. ເອົາ ມາ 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 ທຸກຄົນມາກິນລວກໝີ່ນຳກັນ. ໄຂ່ກະຄົນລະຟອງ. ດົນໆເທື່ອໜຶ່ງກິນໝີ່ມັນຈຶ່ງແຊບ ຖ້າວ່າເຮົາກິນຕະຫຼອດກະມັນບໍ່ຢາກແຊບປານໃດ. ໂດຍສະເພາະນີ້ ແມ່ນີ້ບໍ່ຢາກປານໃດປະເພດເສັ້ນເນາະ ບໍ່ວ່າໝີ່ເຂົ້າປຸ້ນ ເພິ່ນບໍ່ຢາກ. ຂອງນ້ອງແຍກນີ້ ນ້ຳສົດເພິ່ນຫຼາຍນະ ເພິ່ນໃສ່. ເຮົາຈົ່ງໝີ່ໃຫ້ໝາສອງໂຕ ບໍ່ຮູ້ວ່າມັນຊິກິນຫຼືບໍ່ເນາະ ເພາະວ່າໝາຢູ່ບ້ານນອກບໍ່ເຄີຍກິນໝີ່. ເຮົາຊິລອງລ້ຽງມັນເນາະ ເພາະວ່າແນວອື່ນກໍບໍ່ມີ ລອງລ້ຽງວ່າມັນຊິກິນຫຼືບໍ່ເນາະ. ແບ່ງສະເໝີ ມີໜ້ອຍກະແບ່ງກັນກິນໜ້ອຍ. ນ້ຳຫັ້ນຖອກໃສ່ເລີຍ. ລູກອະດືດມັນມາສາມໂຕອີກ ຕ້ອງໄດ້ແບ່ງສາມບ່ອນ ຢ້ານວ່າມັນກັດກັນ. ບາງທີນີ້ເຮົາເຫັນແຕ່ສອງໂຕເນາະ. ກິນ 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 ກິນ. ໂອ້ ຄິດວ່າມັນບໍ່ກິນໝີ່ ທີ່ແທ້ນີ້ມັນກິນຄືກັນ. ຍ້າຍອີກ ບໍ່ໃຫ້ມັນໃກ້ກັນ ແລ້ວມັນຊິກັດກັນ. ບໍ່ເຄີຍລ້ຽງເດ້ປະເພດໝີ່ ຫຼືວ່າເຂົ້າປຸ້ນ. ອັນນີ້ກໍຄັ້ງແລກທີ່ເຮົາໄດ້ລ້ຽງໝາກິນໝີ່. ສ່ວນອະດືດນີ້ແມ່ນບໍ່ມາເນາະ ບ່ອນເຮົາພັກອັນນີ້ ສົງໄສມັນຢູ່ຖຽງໄຮ່ເນາະ ອະດືດ. ຫຼັງຈາກພວກເຮົາກິນເຂົ້າແລ້ວ ກໍນັ່ງຜິງໄຟນີ້ແຫຼະ. ບັນຍາກາດຊ່ວງ 5-6 ໂມງນີ້ຄ່ອນຂ້າງເຢັນ. ແລ້ວກະສຳລັບຄືນນີ້ນີ້ ເຮົາຊິຖ້າເບິ່ງວ່າ ອັນຄົນທີ່ສ້າງທີ່ພັກອັນນີ້ ຫຼືວ່າສ້າງກະຕູບອັນນີ້ ເຂົາຈະມານອນຫຼືບໍ່ເນາະ. ເຮົາມາລຸ້ນນຳກັນເລີຍເນາະ. ຖ້າວ່າເຂົາມານີ້ ເຂົາມາຫຼາຍຄົນເນາະ ເຂົາຊວນກັນມາ. ມີບາງຄົນນີ້ເຂົາເອົາຜູ້ຍິງມານຳໄດ໋. ຄັນຕາມສະໄໝເຮົາຍັງເດັກ ຊ່ວງອາຍຸ 14-15 ປີຫັ້ນແຫຼະ ຊ່ວງນັ້ນເຮົາເຄີຍຫຼິ້ນແບບນີ້. ອັນນີ້ເປັນວິທີການຫຼິ້ນຂອງເດັກນ້ອຍຊົນເຜົ່າກະຕູເຮົາເທົ່ານັ້ນ. ຫຼິ້ນແບບວ່າ ເພື່ອຄວາມບັນເທີງ ເພື່ອຄວາມມັນມ່ວນມັນຊື່ນ. ສົມມຸດວ່າເຮົາເອົາແຟນມານຳ ມານອນນຳ ເຮົາກໍບໍ່ໄດ້ເຮັດຫຍັງ ມີແຕ່ນອນຫັ້ນແຫຼະ ເພາະວ່າຢູ່ບ້ານເຮົານີ້ມັນມີຮີດຄອງປະເພນີ. ຖ້າວ່າເຮົາຢາກໄດ້ຜູ້ຍິງຄົນນັ້ນ ເຮົາກໍຕ້ອງໄປຂໍເນາະ ບໍ່ຄວນແບບວ່າຫຼິ້ນຊູ້ສາວກ່ອນທີ່ເຮົາຍັງບໍ່ທັນແຕ່ງງານ ມັນຄະລຳສຸດໆເນາະ ຢູ່ບ້ານເຮົາໃດ໋ ຊົນເຜົ່າກະຕູເຮົາເນາະ. ຖ້າວ່າເຮົາຮັກມັກກັນແທ້ນີ້ຕ້ອງໄປຂໍເນາະ ໄປຂໍແລ້ວກໍມາແຕ່ງງານກັນ. ແຕ່ງງານກັນກໍບໍ່ແມ່ນເຮົາຊິໄດ້ນອນນຳກັນ ຕ້ອງໄດ້ນອນຄົນລະບ່ອນເນາະ ໃຫ້ຄົບ 1 ປີເນາະ. ເມື່ອເຂົາມາປີທີສອງທີສາມຈຶ່ງຄ່ອຍນອນນຳກັນໄດ້. ກໍບໍ່ແມ່ນແນວອື່ນດອກ ເຂົາຫ້າມບໍ່ໃຫ້ນອນນຳກັນ ກໍຍ້ອນວ່າ ອັນ ເຂົາຢ້ານວ່າເຮົາມີລູກຫັ້ນນະ. ສົມມຸດວ່າເຮົາແຕ່ງງານກັນປຸບເນາະ ບໍ່ທັນເຖິງປີໜຶ່ງເຮົາມີລູກ ເຂົາຈະປັບໃໝເນາະ. ເພາະສະນັ້ນ ເຂົາກໍບໍ່ໃຫ້ນອນນຳກັນເນາະ ໃຫ້ຄົບຮອບ 1 ປີ ຈຶ່ງສາມາດນອນນຳກັນໄດ້ ບໍ່ມີບັນຫາແຫຼະບາດນັ້ນ. ນ້ອງແຍກໍເຂົ້າໄປອະນາໄມເຕັນ ເພາະວ່າໃນເຕັນຫັ້ນມັນເປື້ອນແດ່ເນາະ ສ່ວນຫຼາຍຂີ້ດິນຫັ້ນແຫຼະ ຂີ້ຝຸ່ນ ອະນາໄມ ຈັບເອົາໄປຖິ້ມຝຸ່ນ. ສຽງໝາເຫົ່າ ບໍ່ຮູ້ວ່າມັນເຫົ່າເທົ່າໃດ. ໃຜມາຫັ້ນ? ໂອ້ ທີມງານ ທີມງານທີ່ສ້າງທີ່ພັກ. ໂອ້ ເຂົ້າມາ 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 ເຂົ້າມາເລີຍ. ມາຈັກຄົນ? ໜຶ່ງ ສອງ ສາມ ມາສາມຄົນ. ຜູ້ນ້ອງບໍ່ສ້າງອັນນັ້ນກະຕູບອັນນີ້? ແມ່ນ. ໂອ້ ມາສາມຄົນ ລວມທັງໝົດນີ້ ຜູ້ນ້ອງມາສ້າງກະຕູບນີ້ຈັກຄົນ? ມາສ້າງຈັກຄົນອັນນີ້? ສາມຄົນ. ສາມຄົນ. ໂອ້ ສາມຄົນນີ້ສາມກະຕູບເລີຍນະ. ສົງໄສເຂົາເຈົ້ານອນນີ້ຄົນລະຕູບ ກໍດີຄືກັນ ນອນເປັນເພື່ອນກັບພວກເຮົາສອງຄົນ. ໂອ້ໂຫ ຄິດວ່າເຂົາຊິບໍ່ມາເນາະ ແຕ່ຄວາມຈິງນີ້ ຜູ້ສ້າງກະຕູບສາມຫຼັງອັນນີ້ ເຂົາກໍມາຢູ່ດີເນາະ. ໃສແຫຼະ ຜູ້ສາວຜູ້ແຊ ບໍ່ພາເຂົາມານອນນຳບໍ່? ບໍ່ ບໍ່. ໂອ້ ຍັງບໍ່ທັນມີຜູ້ສາວເນາະ. ແມ່ນ ເນາະ ສາມຄົນນີ້ຍັງບໍ່ທັນມີຜູ້ສາວ ຖ້າວ່າມີຜູ້ສາວ ເຂົາກໍຊິພາຜູ້ສາວມານອນຄືກັນເນາະ. ແຕ່ເຂົານອນນີ້ ເຂົາບໍ່ໄດ້ເຮັດຫຍັງດອກ ເໝືອນເຮົາຍັງເປັນເດັກຄືກັນຫັ້ນແຫຼະ ເຄີຍສ້າງຫຼິ້ນແບບນີ້ເນາະ. ເຮົາກໍລອງລຸ້ນຕັ້ງແຕ່ຫວ່າງກີ້ເນາະ ຄິດວ່າຕອນໃດເຂົາຊິມາເນາະ. ສາມຄົນສາມຕູບເລີຍເນາະ. ອັນນີ້ຕູບນ້ອຍເນາະ ແລ້ວກະອັນນີ້ອີກຕູບນ້ອຍ ສ່ວນນັ້ນຕູບໃຫຍ່ເນາະ. ສົງໄສຕູບໃຫຍ່ຫັ້ນກະຄົນໃຫຍ່ສຸດຫັ້ນແຫຼະເນາະ. ຕອນນີ້ພວກເຮົາກະນັ່ງຜິງໄຟ ເພາະວ່າອາກາດນີ້ຄ່ອນຂ້າງເຢັນ ຊ່ວງໃກ້ຊິມືດ. ກະພໍດີມີໝູ່ຫຼາຍຄົນມາຢູ່ນຳພວກເຮົາ. ຫວ່າງກີ້ນີ້ນ້ອງແຍກກະບໍ່ມ່ວນປານໃດ ພໍດີເພື່ອນໆເຂົາມານີ້ກະ ເຂົາໄດ້ປາກໄດ້ເວົ້ານຳກັນ ໄດ້ມ່ວນນຳກັນ. ແຕ່ຊິເບິ່ງຈັກໜ້ອຍເຂົາເຈົ້ານອນ ເຂົານອນແບບໃດ. ພໍດີຄົນລະກະຕູບເລີຍນະ ເຂົານອນ. ສ່ວນເຮົາກັບນ້ອງແຍກກໍຊິເຂົ້າໄປນອນໃນເຕັນນີ້ແຫຼະ. ແລ້ວຊິຖາມອັນນັ້ນກະຕູບຂອງນ້ອງທັງສາມຄົນເນາະ. ກະຕູບເບື້ອງນັ້ນນີ້ຂອງຜູ້ໃດ? ຂ້ອຍ. ນີ້ຂອງນ້ອງຜູ້ນີ້ ຂອງນ້ອງຜູ້ນີ້ນະ. ຊື່ຈັ່ງໃດ? ຊື່ຈັ່ງໃດ? ຊື່ມຸນ. ແນະນຳໃຫ້ FC ຮູ້. ໂອ້ ຊື່ມຸນເນາະ ຊື່ມຸນເນາະ. ແລ້ວກະຕູບຕົວນັ້ນເດ ຂອງຜູ້ໃດ? ຊື່ຈັ່ງໃດ? ຊື່ໝາກ. ຊື່ໝາກເນາະ ຊື່ໝາກ ກະຕູບໂຕໃຫຍ່ສຸດຫັ້ນເນາະ. ແລ້ວກະຕູບສຸດທ້າຍນີ້ຂອງນ້ອງຜູ້ນີ້ແມ່ນບໍ່? ແມ່ນ. ຊື່ຈັ່ງໃດ? ຊື່ນິມ. ຊື່ນິມເນາະ. ໂອ້ ທັງສາມຄົນໄດ້ສ້າງກະຕູບໄວ້ເນາະ. ແຕ່ວ່າເຮົາຖາມແລ້ວຫວ່າງກີ້ນີ້ ທັງສາມຄົນນີ້ຍັງບໍ່ທັນມີແບບວ່າຜູ້ສາວຜູ້ແຊຫັ້ນແຫຼະ ຍັງບໍ່ທັນຄິດເລື່ອງຊູ້ເລື່ອງສາວ. ຖ້າວ່າເຂົາມານອນກໍນອນຄົນລະຕູບນີ້ແຫຼະ. ຄວາມຈິງອາຍຸສ່ຳນີ້ນີ້ເຂົາຫ້າມບໍ່ໃຫ້ມີເລື່ອງຜູ້ສາວຜູ້ແຊແຫຼະຢູ່ບ້ານເຮົາເນາະ. ບໍ່ວ່າແຕ່ອາຍຸສ່ຳນີ້ ຖ້າວ່າອັນຍັງບໍ່ທັນແຕ່ງງານກໍຍາກແຫຼະ ເຮົາຊິໄດ້ໄປຢູ່ນຳຜູ້ສາວຜູ້ແຊ. ຈັກຄືນແລ້ວພວກນ້ອງມານອນຢູ່ກະຕູບອັນນີ້? ບໍ່ ສອງ ສອງຄືນແລ້ວ. ໂອ້ ສອງຄືນເນາະ. ກັບຄືນນີ້ນີ້ເປັນຄືນທີສາມແລ້ວແມ່ນບໍ່? ແມ່ນ. ຄືນນີ້ເປັນຄືນທີສາມ. ເກັບອັນນັ້ນໃບໄມ້ມາຈູດເລີຍເນາະ. ຟືນກໍເຫຼືອແຕ່ດົ່ນໃຫຍ່. ໄປ ເຂົ້ານອນແຫຼະພວກເຮົາ. ໄປ ເອົາຜູ້ນີ້ຂຶ້ນກ່ອນ ເບິ່ງຂອງຜູ້ນີ້ກ່ອນ. ມາເບິ່ງເພິ່ນຂຶ້ນນອນ. ຕົວໃດເອົາມາປົກ? ໂອ້ ເອົາກະສອບປົກເນາະ ຕ່າງຜ້າຫົ່ມ. ຕາງຜ້າຫົ່ມເນາະ. ຄືຊິນອນອຸ່ນຢູ່ແບບນີ້. ທຸກແຈທຸກມຸມນີ້ເພິ່ນບັງໄວ້ດ້ວຍກະສອບ ແລ້ວກະປົກດ້ວຍກະສອບເນາະ ຕາງຜ້າຫົ່ມ. ແລ້ວກະຊິມາເບິ່ງອີກ ນ້ອງຊາຍສອງຕູບເນາະ. ເອົາ ເຂົ້າໄປ ເຂົ້າໄປ. ອັນນີ້ກະຕູບທີ່ນຸ້ມດີ ເພິ່ນດຶງອັນນັ້ນກະສອບເຂົ້າໄປເລີຍເນາະ. ໂອ້ ຄືຊິອຸ່ນດີ. ເຂົ້າບ່ອນນອນບ່ອນຢູ່ລຽບຮ້ອຍເນາະ. ເຫຼືອອີກອັນກະຕູບສຸດທ້າຍເນາະ ຕູບສຸດທ້າຍຢູ່ນີ້. ກະຕູບສຸດທ້າຍເນາະ. ໂອ້ ກະຕູບອັນນີ້ນີ້ ອັນນັ້ນກະສອບຫຼາຍເດ້ ຫຼາຍອັນ. ເພິ່ນນອນແລ້ວ ນີ້ ເອົາກະສອບສອງອັນມາປົກ. ໂອ້ໂຫ ຄືຊິອຸ່ນດີເນາະ. ນອນຫຼັບແລ້ວ. ຕູບນີ້ເປັນຕູບທີ່ຄັກທີ່ສຸດເລີຍ ແລ້ວກະກວ້າງພ້ອມ. ເອົາ ຈັ່ງໃດກະຂໍໃຫ້ນອນຫຼັບຝັນດີຊະ ທັງສາມຄົນເລີຍ. ເຫຼືອແຕ່ເຮົາກັບນ້ອງແຍກຊິເຂົ້າໄປເຕັນອີກບາດນີ້. ນ້ອງແຍກກະເຂົ້າໄປນອນເຕັນແລ້ວ. ເຂົ້າມາໃນເຕັນຮູ້ສຶກອຸ່ນເລີຍ. ນອນປ່ານອນດົງນີ້ສະຫງົບດີ ແຕ່ກະມີຂໍ້ດີຂໍ້ເສຍຫັ້ນແຫຼະ ບໍ່ວ່າເຮົາຈະຢູ່ໃສກໍຕາມ. ຢູ່ໃນເມືອງກະມີຂໍ້ດີ ແລ້ວກະມີຂໍ້ເສຍ ແລ້ວກະສຳລັບເຮົາຢູ່ບ້ານນອກກະມີຂໍ້ດີ ແລ້ວກະມີຂໍ້ເສຍຄືກັນ. ໂອເຄທຸກຄົນ ມີແຕ່ເຮົາຊິປິດດອກໄຟ ແລ້ວກະເຂົ້າໄປນອນເລີຍ. ສ່ວນດອກໄຟອັນນີ້ເຮົາກະຈະເກັບເອົາເຂົ້າໄປໃນເຕັນເລີຍ. ນີ້ ຖ້າວ່າເຮົານອນແບບນີ້ນີ້ ເຮົາບໍ່ຈຳເປັນຕ້ອງເອົາໂຕດ້ານໃນນີ້ມາໃສ່ ອັນນີ້ເປັນກັນຍຸງເນາະ. ເຮົາຈະຮີດຊິບໂຕນີ້ເລີຍເນາະ ຮີດຊິບໂຕນີ້. ໂອ້ຍ ສ່ວນເບື້ອງນີ້ນີ້ເຮົາຈະບໍ່ປິດເນາະ ເບື້ອງນີ້ນີ້ປະໄວ້ເພື່ອມັນລະບາຍອາກາດເນາະ ມັນລະບາຍອາກາດສະບາຍ. ນ້ອງໆກະງຽບ ສົງໄສເຂົາເຈົ້ານອນຫຼັບແລ້ວ ເຫຼືອແຕ່ເຮົາກັບນ້ອງແຍກເນາະ ນອນຍັງບໍ່ທັນຫຼັບ. ນອນໃນເຕັນນີ້ແບບວ່າເຮົາບໍ່ຮູ້ສຶກວ່າຢ້ານປານໃດເນາະ ແບບວ່າມັນກັນໄດ້ດີເນາະ ແບບວ່າເຮົາບໍ່ເຫັນຂ້າງນອກເນາະ. ຖ້າວ່າເຮົາໄດ້ເຂົ້າຢູ່ໃນເຕັນນີ້ ເຮົາຮູ້ສຶກປອດໄພກວ່າເນາະ. ຕໍ່ໄປຖ້າວ່າເຮົາຈະເຂົ້າໄປນອນປ່າເລິກ ຫຼືວ່າເຂົ້າຫ້ວຍອອກຫາປູຫາປາ ເຮົາກະເອົາເຕັນອັນນີ້ໄປສະບາຍເນາະ ນອນງ່າຍ ບໍ່ຕ້ອງສ້າງທີ່ພັກໜັກໜາ ກາງແຕ່ເຕັນແລ້ວກະໂອເຄ ປອດໄພດີ. ໂອເຄທຸກຄົນ ມີແຕ່ເຮົາປິດໄຟແລ້ວກະນອນເລີຍເນາະ. ອາກາດນີ້ຄ່ອນຂ້າງງຽບ ຍິນແຕ່ສຽງຈິງລໍຈິງຫຼີດທີ່ມັນຮ້ອງ. ເຮົານອນຢູ່ເທິງປ່າແບບນີ້ນີ້ ຖ້າວ່າມີສັດຍ່າງໄປມານີ້ ເຮົາອາດຈະຍິນນະ ເພາະວ່າເວລາສັດຍ່າງໄປຍ່າງມານີ້ ມັນຈະດັງໃບໄມ້ຫັ້ນແຫຼະເນາະ ມັນດັງ. ຖ້າວ່າເຮົານອນຕາມຫ້ວຍຕາມຮ່ອງນີ້ ເຮົາຈະບໍ່ຍິນອີ່ຫຍັງ ເພາະວ່າສຽງນ້ຳໄຫຼແຮງ. ເຮົານອນຢູ່ນີ້ໜ້າຈະປອດໄພກວ່າກັບນ້ອງໆທີ່ນອນຢູ່ໃນກະຕູບຫັ້ນເນາະ. ແຕ່ຈັ່ງໃດກໍເຂົ້ານອນກະໜ້າຈະບໍ່ເປັນຫຍັງ ເພາະວ່າເຮົາກໍເຄີຍນອນມາກ່ອນແບບນັ້ນແລ້ວເນາະ ໜ້າຈະບໍ່ມີບັນຫາ. ເປັນການຫຼິ້ນຂອງຊົນເຜົ່າກະຕູເຮົາໂດຍສະເພາະ ທີ່ອື່ນໜ້າຈະບໍ່ມີເນາະ. ທີ່ສຳຄັນ ເວລາເຮົານອນປ່ານີ້ ເຮົາບໍ່ຄວນດູໝິ່ນປະໝາດເນາະ. ບໍ່ວ່າເຮົາຈະນອນຢູ່ໃສກໍຕາມ ນອນທີ່ຕ່ຳ ຫຼືວ່າທີ່ສູງເນາະ ເຮົາບໍ່ຄວນດູໝິ່ນປະໝາດ ຫຼືວ່າບໍ່ຄວນເວົ້າສິ່ງທີ່ບໍ່ດີອອກໄປ ບໍ່ຄວນເວົ້າສິ່ງທີ່ຫຍາບຄາຍເນາະ ຫຼືວ່າບໍ່ຄວນຮ້ອງໂຮ. ຖ້າສົມມຸດວ່າເຮົາໄດ້ຍິນສຽງທີ່ມັນເກີດຂຶ້ນໃນກາງປ່າເນາະ ສຽງຮ້ອງ ສຽງໂຮ ຫຼືວ່າສຽງຄົນໄຫ້ຕ່າງໆ ຫຼືວ່າມີແສງໄຟຕ່າງໆ ເຮົາບໍ່ຄວນຕອບໂຕ້ເນາະ ນອນໃຫ້ມິດງຽບ ດຽວມັນກະຫາຍໄປເນາະ. ສຳຄັນສຸດນີ້ເຮົາຕ້ອງເຄົາລົບເຈົ້າທີ່ເຈົ້າທາງ ຫຼືວ່າເຈົ້າປ່າເຈົ້າເຂົາເນາະ. ໂອເຄ ເຮົາລົມເລື່ອງກັບພີ່ໆ FC ສ່ຳນີ້ກ່ອນ ເຮົາກະຊິນອນຫັ້ນແຫຼະເນາະ.